ໃຜໃສ່ໝວກຫັນຫຼັງມານະ? ຖ່າຍເອີຍ ຖ່າຍ ຖ່າຍຄື ນ້ອງຖ່າຍບໍ່? ໂດຍ. ເປັນຫຍັງຄືຫັນຫຼັງໃສ່ບາດນີ້? ຄຽດກັນຫຍັງ? ແຕ່ວ່າກ່ອນອື່ນ ນ້ອງເຈົ້າເປັນຫຍັງລາວຄືຫັນຫຼັງໃສ່ບໍລິສັດ? ບໍ່ຮູ້ເຂົາ ເຂົາທະເລາະກັບນ້ອງເຮົາ. ແຕ່ວ່າອ້າຍບໍ່ຖືສາດອກ ລາວກໍຍັງເດັກນ້ອຍຢູ່ ແຕ່ວ່າກໍຈະໂອເຄແດ່ນະ ເພາະອ້າຍນານໆທີເຂົ້າມາຫາ ບໍ່ຢາກໃຫ້ເປັນ ພີ່ນ້ອງເນາະ ຖືວ່າຫ່າງເຫີນກັນນານພີ່ນ້ອງເນາະ ເຂົ້າມາຢ້ຽມຢາມອັບເດດອີກກ່ອນເນາະ ສຳລັບທາງນ້ອງມາຍ ນ້ອງທາຍ ເປັນຈັ່ງໃດເດ້ເນາະ ທາງພີ່ນ້ອງ FC ເຮົາເນາະ ລືມທາງນ້ອງເພິ່ນລະບໍ່ ພີ່ນ້ອງເນາະ. ເອົາ ມື້ນີ້ກະຊື້ໄຂ່ໜຶ່ງແຕະມາຝາກທາງນ້ອງເພິ່ນເນາະ ພີ່ນ້ອງເນາະ ພໍດີວ່າເຫັນເມື່ອຍແຮງວ່າຊັ້ນເນາະ ກ່ຽວເຂົ້າກ່ຽວນ້ຳ ເບິດຫັ້ນກະຫາແນວຢູ່ຂອງປູກຂອງຂາຍອີກຄືເກົ່າເນາະ. ລົດເຮົານີ້ຊິຈອດໄວ້ພຸ້ນພີ່ນ້ອງເອີຍ ເຂົ້າມານີ້ບໍ່ໄດ້ ເພາະເຂົາເຈົ້າເຮັດຮົ້ວຕັນໄວ້ເລີຍເນາະ. ໂອ້ ສາຍຟືນສາຍໄຟເນາະ ເລັ່ງໄປພຸ້ນຄັກແລ້ວນີ້ພີ່ນ້ອງເອີຍ. ຄືຄົນຫຼາຍແທ້ບາດນີ້ ເປັນຈັ່ງໃດເນາະ ຄົນຫຼາຍແທ້ນີ້. ເອົາ ດຽວຈັກໜ້ອຍຊິເຂົ້າໄປເບິ່ງພີ່ນ້ອງເນາະ ຈຸໄຟກຸລຸກກຸກຂົ້ວຢູ່. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ຫ່າງເຫີນກັນໄປສອງສາມມື້ເນາະພີ່ນ້ອງເນາະ ຖືວ່າສອງສາມວັນ ບໍ່ໄດ້ລົງຄລິບໃຫ້ພີ່ນ້ອງຕິດຕາມ ແລະກະຮັບຊົມເນາະ ສຳລັບຊ່ອງທາງພໍ່ນ້ອງເປວເນາະພີ່ນ້ອງເນາະ. ເອົາ ບາດນີ້ກະນີ້ແຫຼະພີ່ນ້ອງເນາະ ມາຕິດຕາມເບິ່ງນຳກັນເນາະ. ຊ່ວງອັນນີ້ກະຄ່ອຍຄ່ຳລົງແລງແລ້ວພີ່ນ້ອງເອີຍເນາະ ເຂດຂອງທາງນ້ອງມາຍນ້ອງທາຍ ບໍ່ໄດ້ມານານແລ້ວເນາະ. ໂອ້ ເຮືອນລາວນີ້ ຄັນວ່າເຮັດຮົ້ວອ້ອມນີ້ງາມເດ້ພີ່ນ້ອງເອີຍເນາະ. ເຮັດຮົ້ວເຮັດຫຍັງອ້ອມນີ້ ແລ້ວມັນກະຊິເປັນສ່ວນຕົວນຳ ຢູ່ໃນຄອບຄົວ ວ່າເປັນຄອບຄົວໃຫຍ່ແດ່ນະພີ່ນ້ອງ. ຖ້າມີຮົ້ວມີຫຍັງອ້ອມເດ້ນີ້ກະ ຄົນອອກຄົນເຂົ້າ ຫຼືວ່າຂອງປູກຂອງຝັງ ຫຼືວ່າອີ່ຫຍັງຕ່າງໆໃນເຮືອນໃນຊານນີ້ແຫຼະພີ່ນ້ອງເນາະ ມັນກະຈະບໍ່ເຮ່ຍບໍ່ຫາຍ. ດຽວເຮົາເຮັດທາງປະຕູອອກທາງເຂົ້າທາງອອກ ແບບວ່າອັນນີ້ນະພີ່ນ້ອງເນາະ. ເອົາ ອັນນີ້ເຮົາແນະນຳຕາມທີ່ຢາກໃຫ້ມັນເປັນພີ່ນ້ອງເນາະ. ຖ້າວ່າທາງຄອບຄົວເພິ່ນເຫັນດີນຳກະ ເຮົາກະຕັດໄມ້ຕັດຕອກມາແລ້ວກະຈັດໄປຫັ້ນແຫຼະບາດນີ້ພີ່ນ້ອງເອີຍເນາະ. ໂອ້ຍ ເອົາ ເບິ່ງ ບ່າວຊຽງຂໍອະນຸຍາດກັບອັນນີ້ກ່ອນ. ໂອ້ ເປັນຈັ່ງໃດເດ້ເນາະ? ບັງກະດາມບໍ່? ບໍ່ ບໍ່. ເອົາເນາະ ພ້ອມໜ້າພ້ອມຕາກັນເນາະ. ແມ່ນຫຍັງ ເຮັດຫຍັງນະ? ເຜົາຫວາຍ ເຜົາຫວາຍ. ໂດຍ. ຄິດຮອດດົນແລ້ວ ບໍ່ໄດ້ເຫັນລະບ່າວ. ດົນແລ້ວ ດົນແລ້ວ. ຈົນລືມແລ້ວເນາະ. ບໍ່. ເອົາ ຊື້ໄຂ່ມາຝາກ ຈັກຊິຊື້ຫຍັງ ມີແຕ່ເອົາແນວກິນນີ້ແຫຼະເນາະ ມັນຈັ່ງໄດ້ກິນເຫິງແດ່. ໄຂ່ໜຶ່ງແຕະ ຢູ່ໃສໄມ້ ຢູ່ໃສບາດນີ້? ເອົາ ຊ່ວງນີ້ເປັນຈັ່ງໃດແດ່ ເຮັດວຽກເຮັດງານຫຍັງຊ່ວງນີ້? ໄປຂາຍໜໍ່ໄມ້. ໂອ້ ເປັນແມ່ຄ້າອີກບໍ່ດຽວນີ້? ໂດຍ. ອໍ ຍັງຂາຍໜໍ່ໄມ້ໜໍ່ມັນຢູ່ຊ່ວງນີ້ກະເນາະ? ໂດຍ. ມັນດອກ ມື້ນີ້ບໍ່? ມື້ນີ້ພັກຜ່ອນ ໄປຫາໜໍ່ໄມ້ກິນ. ໃຜໃສ່ໝວກຫັນຫຼັງມານະ? ຖ່າຍເອີຍ ຖ່າຍ ຖ່າຍຄື ນ້ອງຖ່າຍບໍ່? ໂດຍ. ເປັນຫຍັງຄືຫັນຫຼັງໃສ່ບາດນີ້? ຄຽດກັນຫຍັງອີກເດ້ບາດນີ້ເນາະ? ເຂົາບໍ່ໄດ້ ຈະວ່າຜິດກັນກັບເອື້ອຍບໍ່ຈັກບໍ່? ບໍ່. ເອີຍ ກັບເຂົາເດັກນ້ອຍນີ້ແຫຼະມັນ ກັນກັບນ້ອງມັນນີ້ແຫຼະ. ບົກ. ເປັນຈັ່ງໃດຊະ ມັນ ມື້ນີ້ຢຸດບໍ່? ບໍ່ໄດ້ໄປໃສຊັ້ນບໍ່? ໂດຍ ມື້ນີ້ຢຸດ. ວ່າໄປບໍ່ໄດ້ ທາງພໍ່ເຂົາເຈັບຂາ. ໄປບໍ່ໄດ້. ໃສ່ອີກລະ ສັກໃສ່ລະ ສັກໃສ່. ແກງຫຍັງໃນໝໍ້ນະ ຄືຕັ້ງຄັກແທ້ນະ? ແກງໜໍ່ໄມ້. ແກງໜໍ່ໄມ້. ໂດຍ. ໂອ້ ເຂົ້າແດງບໍ່? ໂດຍ. ໂອ້ ບໍ່ໄດ້ເຮັດກັບເຂົ້າໄດ້ແລ້ວຕອນແລງນີ້ເນາະ. ໂອ້ຍ ແມ່ນຫຍັງຊະນີ້ທາງນີ້ນະ? ໃຫ້ໝານ້ອຍ. ຮະ? ໂອ້ ຫຍ້ຳບໍ່? ຫຍ້ຳໃຫ້ໝານ້ອຍ. ເອົາຈານໃສ່ນ້ຳມັນບໍ່ກິນບໍ່? ບໍ່ ມັນຍາກ ມາໂຕນີ້. ບໍ່ ຈານໃສ່ພວກນ້ຳແກງນ້ຳຫຍັງມັນບໍ່ກິນບໍ່? ມັນບໍ່ກິນ. ໃສ່ອີກລະ ສັກໃສ່ອີກລະ. ຈານໃສ່ນ້ຳແກງນ້ຳຫຍັງມັນນົວມັນຫຍັງ ຊຸມຊິກິນແທ້ມັນໃຫຍ່ເຕີບລະ. ສ່ຳນີ້ ມັນເຄີຍກິນເຂົ້າຫຍ້ຳອັນນີ້ເບົາ. ເອົາແບບຕະຫຼອດໃຫ້ເຂົາເຄີຍ ມັນກໍ ມັນບໍ່ປັນ. ບໍ່ເປັນຫຍັງດອກຊະເນາະ ໃຄຢູ່ຄົນຫຍ້ຳຂະຫຍັນຢູ່ເນາະ. ດຽວມັນໃຫຍ່ແລ້ວໃຫ້ມັນອັນກິນເຂົ້າປັ້ນເນາະ. ແມ່ນ. ໄປ ດຽວຍ່າງໄປພຸ້ນກໍໄດ້ລະ ໄປ ອັນນີ້ກໍໄດ້ ຢ່າວ່າຄົນອັນນີ້ໂພດ. ເປັນຈັ່ງໃດໄຟເນາະ? ຍັງຄືເກົ່າຢູ່ບໍ່ອ້າຍ? ໂດຍ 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 ປົກກະຕິ. ເພິ່ນຍ່າງໄປສວນພຸ້ນກ່ອນກໍໄດ້ໄປ ມັນອັນນັ້ນ ຢ່າມາຄົນອັນນີ້. ເບິ່ງໝົດສະລີ. ຈັ່ງໃດເນາະ ລົດລາງບໍ່ໄດ້ເປັນຫຍັງບໍ່? ບໍ່ໄດ້ເປັນຫຍັງ. ປົກກະຕິເນາະ? ໂດຍ. ສວນຜັກເນາະ ເປັນຈັ່ງໃດເນາະ ບໍ່ໄດ້ຂະຫຍາຍ ບໍ່ໄດ້ປູກຫຍັງເພີ່ມອີກບໍ່ລະ? ບໍ່ມີແລ້ວ ເຮົາປູກຢູ່ນຳຮົ້ວຢູ່ນັ້ນແລ້ວ. ອັນບໍ່ໄດ້ປູກຜັກປູກຫຍັງຊັ້ນບໍ່? ບໍ່ມີ. ເຈົ້າປູກຢູ່ໃສເກາະ ເຈົ້າວ່ານະ? ຢູ່ນຳຫ້ວຍ. ປູກຢູ່ນຳ ຢູ່ຫ້ວຍ. ໂດຍ. ວ່າຍັງເຂົາເຮັດຢູ່ ຍັງບໍ່ໄດ້ປູກ ໄປຊິປູກໝາກເຜັດ. ເອົ້າ ຄັນປູກໄປຈັ່ງຊັ້ນ ບໍ່ຢ້ານຄົນລັກຄົນຂະໂມຍບໍ່? ຄືປູກໄກແທ້. ບໍ່ ຫຼາຍເດ້ເຂົາເຮັດ. ອໍ ສະແດງວ່າຄົນເບິດບ້ານນີ້ປູກຢູ່ຫັ້ນເບິດຊັ້ນບໍ່? ໂດຍ. ຫຼາຍຄົນປູກ. ໂອ້ ໄຄຢູ່ຊະເນາະ. ອັນນີ້ກໍຄັນວ່າເນື້ອທີ່ຍັງວ່າງຢູ່ນີ້ ພາກັນປູກນີ້ກໍໄດ້ນີ້ ຄັນວ່າຂະຫຍັນພໍນະ. ຄັນວ່າຄືຍົກຕົວຢ່າງຄືຄັນຫາແນວເຮັດທີ່ວ່າຢາກເຮັດຫັ້ນນະ ປູກຜັກປູກຫຍັງກໍໄດ້ຄືກັນຢູ່ນີ້ ທີ່ດິນແຖວນີ້ຍັງວ່າງຫຼາຍຢູ່. ຍັງໄປຕັດຕົ້ນໂຕນັ້ນກ່ອນ. ຢາກເຮັດວ່າບໍ່ໄດ້ຕັດນັ້ນ ບໍ່ມີຫຍັງຊິເຮັດປານໃດ ຢ້ານໄກ. ນະ ກໍຈັ່ງວ່າກັນເນາະ ແລ້ວແຕ່ອັນນີ້ເນາະ. ໂດຍ ຢາກເຮັດຢູ່ໃນນ້ຳຫ້ວຍນັ້ນແດ່. ໂດຍ ຢູ່ນັ້ນ ຢູ່ນີ້ກໍເຮັດ ຢູ່ນັ້ນກໍເຮັດໝົດ. ອັນຢູ່ພຸ້ນກໍປູກຜັກຫຼາຍຊັ້ນບໍ່ລະ? ຍັງຢູ່ ຍັງເຂົາເຮັດ. ເອົາ ໃຫ້ມັນໄດ້ງາມໆຫຼາຍໆ ເອົາໄວ້ຂາຍນຳເນາະ. ໂດຍ. ລ້ຽງອາຊີບນຳ ລ້ຽງຄອບລ້ຽງຄົວ. ຄ່າເສຍຄ່າໄຟຄ່ານ້ຳຈັກໜ້ອຍບໍ່ມີອີກວ່າ. ອັນເປັນຈັ່ງໃດສະ ເດືອນນີ້ເສຍແລ້ວບໍ່ຄ່າໄຟເຈົ້າ? ຍັງ ຍັງຢູ່. ຍັງບໍ່ທັນໄດ້ເສຍ. ໂດຍ ເຮົາບໍ່ຮູ້ວ່າເຂົາບໍ່ໄດ້ເກັບນຳເຮົາ. ເກັບຢູ່ໃນແມ່ຕູ້ນັ້ນ. ເນາະ ເອົາ ນີ້ແຫຼະພີ່ນ້ອງເອີຍ ກໍຖືວ່າ ເພາະວ່າຊ່ວງນີ້ຄືນານໆທີທາງອ້າຍກໍຊິເຂົ້າມາຢ້ຽມມາຢາມ ເພາະວ່າຢູ່ໃນຊ່ວງທີ່ບໍ່ມີງານແລ້ວຫັ້ນນະລະ ບໍ່ມີງານແລ້ວ ເຮົາກໍມີແຕ່ເຮົາຊິເບິ່ງເຄສໃໝ່ຕໍ່ໄປອີກເນາະ. ໂດຍ ແຕ່ວ່າກໍຍັງຄິດຮອດຄິດເຖິງຄືເກົ່າ ແຕ່ວ່ານານໆທີກໍຊິຍັງມາຢ້ຽມມາຢາມຄືເກົ່າເນາະ. ໂດຍ. ມັນກະວັນເວລາມັນກະຈະບໍ່ຄືເກົ່າຕອນທີ່ເຮົາເລີ່ມສ້າງເນາະ. ພໍເຮົາເລີ່ມສ້າງນີ້ ເຮົາເລີ່ມສ້າງນີ້ກະຈະຢູ່ຕະຫຼອດ ພໍສ້າງເສັດແລ້ວນີ້ຈັ່ງໃດເຮົາກໍແຍກຍ້າຍຢູ່ແລ້ວເນາະ. ໂດຍ ມັນຊິຍົກຕົວຢ່າງແບບຄ້າຍໆວ່າ ຄືເຈົ້ານີ້ ຕອນນີ້ນີ້ເຈົ້າຍັງຢູ່ນຳພໍ່ແມ່ ບາດເຈົ້າມີຄອບຄົວພຸ້ນ ເຈົ້າກໍຕ້ອງແຍກຍ້າຍ ມັນຊິໄປແບບນັ້ນນັ້ນລະ. ຕ້ອງຕັ້ງຫຼັກປັກຖານອີກຄືເກົ່າ. ແຕ່ວ່າກ່ອນອື່ນ ນ້ອງເຈົ້າເປັນຫຍັງ ລາວຄືຫັນດັງໃສ່ບໍລິສັດ? ບໍ່ຮູ້ ເຂົາທະເລາະກັບນ້ອງເຮົາ. ເຂົາ ນ້ອງເຮົາຢອກ ເຂົາກໍຢອກຄືກັນ. ອ້າວ ເນາະ. ບໍ່ຢອກ ບໍ່ຢອກ ກໍອ້າຍຖາມ ບໍ່ຕ້ອງຫັນມາເດີ. ບໍ່ໄດ້ເດ້ ເປີດຊິເນາະ ບໍ່ຄັກປານໃດ ບໍ່ງາມເດີ. ແຕ່ວ່າອ້າຍບໍ່ຖືສາດອກ ລາວກໍຍັງເດັກນ້ອຍຢູ່ ແຕ່ວ່າຄັນຈະໂອເຄແດ່ນະ ພວກອ້າຍນານໆທີເຂົ້າມາຫາ ແລ້ວບໍ່ຢາກໃຫ້ເປັນມຸມນີ້ຫັ້ນນະ. ໂດຍ. ແຕ່ມັນກໍບໍ່ໄດ້ວ່າເຖິງກັບຮຸນຮ້າຍແຮງດອກ ແຕ່ວ່າ ເພາະວ່ານານໆທີເຂົ້າມາຫາ ກໍຢາກໃຫ້ມາທັກທາຍນີ້ ພີ່ນ້ອງນີ້ສຳຄັນທີ່ສຸດ. ຄືອ້າຍນີ້ຈັ່ງໃດກໍໄດ້ ອ້າຍບໍ່ໄດ້ຊີຣຽສດອກ ເຈົ້າຢາກຫັນດີ ເຈົ້າຢາກເຕະພື້ນເຕະໄພໃສ່ອ້າຍກໍໄດ້ ແຕ່ອ້າຍບໍ່ໄດ້ສົນໃຈດອກ. ແຕ່ວ່າຢາກຜູ້ທີ່ເພິ່ນເບິ່ງ ຜູ້ເພິ່ນທີ່ອຸປະຖຳຄ້ຳຊູນີ້ແຫຼະເນາະ. ໂດຍ. ຢ່າງໜ້ອຍກໍຍົກມືສະບາຍດີເພິ່ນກ່ອນນີ້ຊີ້ນະ ເຈົ້າຈະເຮັດຫຍັງກໍເຮັດໄປ. ຜິດກັນກັບນ້ອງ. ໂດຍ. ເຈົ້າເລີຍສະ ບໍ່ໄດ້ຜິດບໍ່? ບໍ່ ບໍ່ໄດ້ຜິດກັບໃຜ. ມີແຕ່ແກງໜໍ່ໄມ້ ຈະຢູ່ເຮືອນ. ແຕ່ມື້ວານນີ້ໄປ ແຕ່ມື້ວ່າວັນຈັນນັ້ນ ວັນຈັນນະກໍໄປ ມື້ວານນີ້ກໍໄປວ່າ ມື້ນີ້ຖ້າພໍ່ຂ້ອຍເຈັບນັ້ນ ຖືກໂຕວາຍນັ້ນ ເຂົາໄປບໍ່ໄດ້ ວ່າຢູ່ເຮືອນກ່ອນ. ເປັນຫຍັງນະ? ຖືກວາຍ. ຮະ? ນ້ຳວາຍ. ນ້ຳວາຍ. ໂດຍ. ພໍ່ເຈົ້າ? ໂດຍ. ນ້ຳວາຍຖືກ ຢຽບຊ້ຳບໍ່? ບໍ່ ນີ້ຖືກມັນນີ້. ມັນເປັນຫຍັງນະ? ມັນຢູ່ໃນຂາ. ພະລາດລົ້ມຊະບໍ່? ບໍ່ ເຂົາເອົາວາຍ. ເອົາວາຍ. ໂດຍ ເອົາວາຍວ່າຊິຊື້ເກີບໃສ່ ວ່າຂາຍບໍ່ໄດ້ໝົດ. ຍັງມີຢູ່ບໍ່ບາຍດຽວນີ້ຊະ? ມີຢູ່. ຍັງຫຼາຍຢູ່ບໍ່? ມັນບໍ່ໄດ້ຫຼາຍແລ້ວ ໝົດ. ບໍ່ ຢູ່ໃນເຮືອນເຈົ້ານັ້ນຍັງມີຢູ່ບໍ່? ໝົດ ໝົດແລ້ວ ບໍ່ໄດ້ຖາມແມ່ເຮົາ. ຄັນວ່າມັນຍັງຫຼາຍນະ ເອົາ ດຽວບໍ່ຊຽງຊິຊ່ອຍກໍໄດ້ ເພາະວ່າບໍ່ຊຽງມັກກິນບາຍ ກິນແນວຂົມໆຫັ້ນນະ. ຍັງບໍ່ ຊິຖາມແມ່ກ່ອນ. ຄັນວ່ານັ້ນກໍອີ່ຫຍັງຍອດໂຕນ້ອຍໆນະ ໜໍ່ແຄນບໍ່ ກໍຮ້ອງໂຕນັ້ນນະ ໜໍ່ລັນບໍ່ ໂຕນ້ອຍໆເດ້ ທີ່ອາຍະແກະຢູ່ຕອນນັ້ນ ຕອນນີ້ແຫຼະທີ່ເຮົາເຫັນແຕ່ກີ້ນະ ໂຕນັ້ນຍັງຄັກໂຕນັ້ນນະ. ຫາມາຫຼາຍໆໂລດໂຕນັ້ນນະ ບໍ່ຊຽງຊິເອົາດອກ. ຄັນວ່າມີນະ ມີຢູ່ ແຕ່ເຮົາບໍ່ເຄີຍເຫັນ. ເຮົາບໍ່ຮູ້ດົນແລ້ວ. ນະ ບໍ່ເປັນຫຍັງ ຄັນວ່າມີເນາະ ຄັນວ່າມີກໍຫາໄວ້ຫັ້ນນະ ເນາະ. ອັນເປັນຈັ່ງໃດຊະ ເຂົ້ານ້ຳຊ້ຳປາ ບັດນີ້ເຊັກອິນຍອດລວມເບິດເທົ່າໃດ ໄດ້ຈັກສອບ? ທັງໝົດ ວ່າທັງໝົດນັ້ນ 11 ກະສອບ. ຕັ້ງແຕ່ເຮັດມາຫັ້ນໃດ? ແຕ່ເຮັດມານັ້ນ ບໍ່ຮູ້ຄືກັນ ບໍ່ເປັນນັບ. ທັງເຮັດ ທັງໝົດທັງໄຮ່ນີ້ປະມານ 11 ກະສອບ. ປີນີ້ມັນບໍ່ໄດ້ງາມຄືປີປາຍນັ້ນມັນງາມ ໄດ້ແຕ່ 20 ສອບຢູ່ປີກາຍ. ແຕ່ປີນີ້ບໍ່ງາມແຫຼະ ເຂົາເຮັດກະກວ້າງຢູ່ ແຕ່ມັນບໍ່ງາມ. ເຮັດກະເຮັດສ່ຳເກົ່າຢູ່ ແຕ່ເຂົ້າບໍ່ງາມເນາະ ມັນບໍ່ໄດ້. ໂດຍ. ອໍ ຄືອັນຮູດເຂົ້າຮູດນ້ຳນີ້ຈົບເບິດແລ້ວບັດນີ້ເນາະ? ແຕ່ທິດນັ້ນແລ້ວ. ບໍ່ມີຊິຮູດຫຍັງແລ້ວ ມີແຕ່ໄປຫາໜໍ່ໄມ້ ຄ່າເສຍຄ່າໄຟຄ່ານ້ຳ ຄ່າຊື້ປີ້ງນົວ ຈັກໜ້ອຍໝົດເຂົ້າກໍຊື້ເຂົ້າອີກ ອາເມນ. ດີແລ້ວເນາະ ເຮົາຈົບວຽກຕອນນັ້ນ ເຮົາກໍຫາແນວຢູ່ແນວຂາຍຄືເກົ່າ. ຕ້ອງໄປຫາໜໍ່ໄມ້ໄດ້ຢູ່ ປະມານສີ່ຖົງ ແປດຖົງສ່ຳນັ້ນໄປ. ໜໍ່ໄມ້ກໍຍັງຂາຍລາຄາຄືເກົ່າບໍ່ລະ ຊ່ວງນີ້ກໍ? 10 ພັນຄືເກົ່າ ວ່າເຂົາຂາຍ ບໍ່ ເຂົາຫຼຸດຖົງ 5 ພັນ ບໍ່ຂາຍບໍ່ໄດ້. ແຕ່ຊ່ວງນີ້ໄປຫາໜໍ່ໄມ້ມັນຍາກ ໜໍ່ໄມ້ຫຼາຍ ຊິໄປຫາໄດ້ແຕ່ສອງຖົງ ມັນບໍ່ມີແລ້ວ. ເອົາງ່າຍໆຊະ ມັນກໍເລີ່ມເບິດຍາມແລ້ວເນາະ ໜໍ່ໄມ້. ໂດຍ. ມື້ວ່າເຂົາຫຼຸດກໍສອງຖົງວ່າ 15 ຂາຍໃຫ້ເຂົານີ້. ແລ້ວໝາກຖົ່ວກໍຄືກັນ ໝາກຖົ່ວບໍ່ໄດ້ໄປແລ້ວ ຫາຍໝົດ ເຂົາແກ່ແລ້ວໝາກຖົ່ວ ຫົວທ່າລະບ່າວບໍ່ໄດ້ເຫັນ ວ່າຊິເອົາໃຫ້ໝາກຖົ່ວ. ບໍ່ຊຽງມື້ນັ້ນເມືອແລ້ວບໍ່ໄດ້ແວະມາຫາເດ້ ເພາະຢ້ານເຈົ້າກໍຢ້ານບໍ່ຢູ່ແດ່ ກໍໄດ້ພາເມືອແດ່ມື້ນັ້ນກໍ. ໝາກຖົ່ວໄດ້ສະເບິດແລ້ວບໍ່ ໃນໄຮ່ໃນຫຍັງ ພໍໄດ້ເອົາໄປຂາຍຢູ່ບໍ່? ໄດ້ຢູ່ ໄປຫາ ໄດ້ໄປຂາຍຢູ່. ດີແລ້ວເນາະ ເອົາໄປ ຂາຍ ພໍໄດ້ເກັບເງິນ ພໍໄດ້ຊື້ໃຊ້ສ່ວນໂຕ. ໄປຊະເນາະ ດຽວຍ່າງໄປພຸ້ນກໍໄດ້ ມັນຢາກມືດແລ້ວພີ່ນ້ອງ ໄປເຮືອນພຸ້ນລະ ເພາະວ່ານັ່ງຖາມພີ່ໜິງຄົນຫຼາຍໂພດ ນ້ອງເພິ່ນ. ໂອ້ ມືດແລ້ວພີ່ນ້ອງ ແປັບດຽວວັນເວລານີ້. ໃສ່ຊຸດ ອີຊຸດ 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 ເນາະ. ເອີ ຕະໄບ ຄັກແລ້ວບາດນີ້ ຫາຕັດຫຼັກຮົ້ວເດີອ້າຍເດີ. ຫາຕັດຫຼັກຮົ້ວນະມາອ້ອມເຮືອນໄວ້. ເຮົາກໍເລີຍກໍເກັບຫົວເຂົ່າກ່ອນ ມື້ ເອົາມາຢຸດກ່ອນ. ເຮັດເຊິ່ງດຽວ ບໍ່ ເຮົາແນະນຳຊື່ໆນະ ຊິເຮັດບໍ່ເຮັດກໍແລ້ວແຕ່ເຈົ້າ ແຕ່ວ່າຄັນວ່າຢາກໃຫ້ເຮືອນເປັນສ່ວນໂຕຫັ້ນນະ. ໂດຍ ໂດຍ ອ່ອນອັນ ເປັນຮົ້ວອ້ອມເບິດນີ້. ຢາກເຮັດຢູ່ ດົງໃນແມ່ນ ດົງອ້ອໃນແມ່ນ. ເກັບຫົວເຂົ່າກໍຍັງ ເຂົ້າກໍບໍ່ທັນຢາກ ບໍ່ທັນເມື່ອຊ່ຳ ເຂົ້າຍັງຫາຊອກທາງຢູ່ປ່າ. ອໍ ເກັບຫົວເຂົ່າ. ຍິນທາງນ້ອງເພິ່ນວ່າຢູ່ເຈົ້າອັນໜາມນັ້ນແພງຊັ້ນບໍ່? ແມ່ນ ເກືອບບໍ່ລອດຊ່ຳມື້ນັ້ນ. ໄດ້ ອັນຫຼ້າລູກຫຼານເມຍ ລະມັດລະວັງເດ້ເນາະ. ນີ້ແຫຼະ ໜາມໂຕນີ້ໄປຫາກໍຢາກໄດ້ເກີບນະ ຢາກໄດ້ຂາຍ ຢາກໄດ້ເກີບໃຊ້ນະ ບາງເທື່ອ ບໍ່ຄິດບໍ່ຝັນນັ້ນດອກ ກໍເລື່ອງເຄີຍຢູ່ດອກ. ໄປຫາຕັດຫວາຍເນາະ. ແມ່ນ ໄປຫາຕັດຫວາຍແລ້ວມັນ ເຈົ້າພະລາດລົ້ມໃສ່ຊັ້ນບໍ່? ໂອ້ ເຮົາກໍຕັດ ເຮົາກໍຕັດແບບຄືບໜຶ່ງນີ້ກໍ ມັນກໍເລີຍວ່າ ມັນກໍແບບເຮົາສັບແລ້ວກໍອອກ. ເອົ້າ ຕົວລອງບໍ່ຕິດ ແບບຄືເຮົາກໍຕັດຄືບໜຶ່ງ ອັນນີ້ກໍຄືບໃສ່ບົນຫົວເຂົ່ານີ້. ໃຊ່ນະ ໝ່ອງເຈັບມັນ ນີ້ ໝ່ອງນີ້. ໂອ້ ຝັງໃນບໍ່? ແມ່ນ ກໍອອກແລ້ວແຫຼະ ແບບນ້ຳມັນກໍ ເຮົາກໍຖອດອອກຢູ່ ແຕ່ວ່າເຮົາບໍ່ຄິດ ບໍ່ໄດ້ຄິດວ່າຊິເປັນແບບນີ້ ເຮົາກໍເລີຍແຕ່ກາງເວັນ ເຮົາກໍເລີຍກໍເອົາອັນໝາກກະບົກ ເຮົາກໍຕອກໝາກກະບົກໃຫ້ເອື້ອຍເຈົ້າໄປຂາຍ. ກໍຕື່ນເຊົ້າກໍປະມານ 3 ໂມງ ກໍເຮົາກໍປຸກອີ່ໝາຍວ່າ ລູກພໍແລ້ວ ວ່າຕື່ນໆໄປແລ້ວ 3 ໂມງເຄິ່ງ ເຮົາກໍປຸກຢູ່ ປຸກຕິຢູ່ ເຮົາບໍ່ໄດ້ຄິດວ່າຊິເຈັບ ຊິເປັນໄຂ້ແບບນີ້. ມັນເຈັບແລ້ວ ມັນຊ້ຳເດ້. ແມ່ນ ກໍເຮົາກໍເຄີຍຢູ່ແບບຕັດຫວາຍ ເຮົາກໍມືອາຊີບ ຄ້າຂາຍແບບຫາຫວາຍຜູ້ນີ້ ເຮົາກໍບໍ່ໄດ້ຄິດປານໃດດອກແບບນີ້ ເລີຍມາກະ ອ້າວ ເຈັບ ເຈັບກະຂຶ້ນ ຂຶ້ນໃນຕີນນີ້ ຂຶ້ນເປັນແບບອາການມັນໃຫຍ່ຂຶ້ນ ມັນກະອັດຫົວໃຈເລີຍວ່າ ໂອ້ ຫາຍໃຈບໍ່ໄດ້ຊັ້ນ. ເຮົາກະບອກແມ່ຍ່າວ່າດູແລໃຫ້ລູກ ດູແລລູກຫຼານ ເຮົາກະບໍ່ຢູ່ແລ້ວ ເປັນແບບນີ້ຕະຫຼອດ ເຮົາກະເລີຍບໍ່ລອດແລ້ວມື້ນີ້ ວ່າແມ່ເອີຍ ກະຄືມີ ຄືເອື້ອຍເຈົ້າຫັ້ນໄປຕະຫຼາດເຊົ້າກັບມາ ຍັງຢູ່ແຕ່ນະ ຂາຍຢູ່. ນະ ເອົາແຫຼະເນາະ ກະຫາຢູ່ຫາກິນເນາະ ລະມັດລະວັງ. ເວົ້າແລ້ວມັນກະສ່ຽງກັນທຸກຄົນນັ້ນແຫຼະ ແມ່ນຫຍັງກະ ແມ່ນ ເປັນມາມັນຍາກ ມັນນ້ຳກໍມີພິດຢູ່ ນ້ຳຫວາຍ ຫວາຍກໍຫວາຍນີ້ແຫຼະ ຂາຍກໍຄືຊິບໍ່ໄດ້ ໄດ້ແຕ່ເກົ້າມັດເຮົາເຮັດມື້ນັ້ນ ເອົາເລີຍກໍໄດ້ 50 ຫ້າມັດ ໝົດ ຍັງເຫຼືອແຕ່ສີ່ ຢາກຊື້ ເນາະ ໃຊ້ບໍ່ມີ ໄປຊະເນາະ ມັນອັນນັ້ນແຫຼະ ມັນຄ່ຳແລ້ວ. ໂດຍໆໆ ຂອບໃຈຫຼາຍໆ ມັນຄ່ຳມັນມືດແລ້ວ ຈັ່ງວ່າຈັ່ງຄຸຍນຳກັນພີ່ນ້ອງ. ໂອ້ ຜູ້ພໍ່ນັກເລງແລ້ວ ບາດນີ້ຖອຍກໍໄດ້ຂ້ອຍບາດນີ້. ມາກໍຢາກຄ່ຳມືດແດ່ຈັກໜ້ອຍເນາະ. ມີຜັກໃຫ້ແດ່ບໍ່ບ່າວ? ຫວາຍ ກິນຫວາຍ ຄັກຢູ່. ໂອ້ ຄັກເດ້ນີ້. ເອົານີ້ແຫຼະ ເອົາໄປຫາຈົນເປັນອາກາດແບບນີ້. ເອົາຊະເນາະ ເພາະມັກກິນແນວຂົມໆເດ້ ເຮົາເດ້ ມັກກິນແນວຂົມໆ. ຫວາຍ ນີ້ບໍ່ຂົມ ນີ້ກໍແບບ ມັນພາດ ມັນພາດກໍ ມັນກໍຄັກຢູ່. ພໍດີກິນມັນກໍຂົມແດ່ ພາດແດ່. ເອົາ ຂອບໃຈຫຼາຍໆເນາະ. ໂດຍ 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 ໄປຊະເດີ ດຽວເມືອກ່ອນພຸ້ນລະ ດຽວຊິມາຢ້ຽມຢາມໃໝ່ເນາະ. ໂດຍ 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 ຫາກິນເຂົ້າກິນນ້ຳກ່ອນບາດນີ້ພຸ້ນລະ ຊິມາຢ້ຽມຢາມໃໝ່. ເບົາຊຽງ ດົນເຕີບຢູ່ ນານໆທີແລ້ວເຮົາຊິເຂົ້າມາຢ້ຽມຢາມ ໂອ້ ເນາະ. ໂອເຄ ດີແລ້ວເນາະ ກໍຍັງເຮັດວຽກເຮັດງານສູ້ກັນຄືເກົ່າ. ໄປເດີຫຼ້າເດີ. ໂດຍ ເອີຍເນາະ ໄປແມ່ພີ່ນ້ອງ ມັນຍັງຄ່ຳມືດແດ່ຈັກໜ້ອຍ. ກິນເຂົ້າກິນນ້ຳກ່ອນ ເຮົາຈະໄປກິນພຸ້ນແຫຼະ ເຂົ້ານຳທາງທີມງານພຸ້ນ. ກໍບໍ່ມີແກ ພາກັນ ພາກັນຢູ່ກິນໂລດຫັ້ນລະ ເຮົາກໍມີແຕ່ໄຂ່ນະມາຝາກ ພາກັນທອດໂລດຫຼາຍ ໃຈຫຼາຍໆ ໂດຍ ໄປເນາະ ໄປລະພີ່ນ້ອງເນາະ ຄ່ຳມືດແດ່ຈັກໜ້ອຍເດີເນາະ ມາຢ້ຽມມາຢາມຖາມຂ່າວນຳກັນ ກໍມີເລື່ອງລາວເນາະ ພູດກັນເລັກໆນ້ອຍໆນັ້ນແຫຼະພີ່ນ້ອງເນາະ ນານໆທີມາຢ້ຽມມາຢາມ ເພິ່ນກະຖາມແຕ່ລະຄູ່ແຕ່ລະຄົນກະເນາະ ເພາະວ່າຊ່ວງນີ້ເຮົາກະຢາກຫັນໄປທາງເຂດໃໝ່ແດ່ພີ່ນ້ອງເນາະ ຖ້າວ່າມີງານມອບໝາຍກະຊິເຮັດຄືເກົ່າແຫຼະພີ່ນ້ອງເນາະ ນານໆທີເຂົ້າມາ ຖ້າບໍ່ມີກະເນາະ ຖ້າວ່າມີກະຊິຂຶ້ນຢູ່ກັບວຽກງານເນາະພີ່ນ້ອງເອີຍ ອັນຊິເວົ້າກະໄປຫັ້ນແຫຼະເນາະ ຄລິບນີ້ພໍ່ນ້ອງເປວລາພີ່ລານ້ອງໄປກ່ອນເນາະ ມັນມືດແລ້ວພີ່ນ້ອງ ດຽວຈັ່ງມາຕໍ່ກັນໃນຄລິບໜ້າເນາະ ວ່າຊິເດີນທາງໄປໃສແດ່ເນາະ ເອົາ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.